ຖະໜົນສຸພານຸວົງນະທຸກທ່ານ ກໍຄືຈະແມ່ນຂີ່ຊື່ອອກໄປນີ້ ໄປຈົນສຸດພຸ້ນເລີຍເນາະ. ກໍຈະເຫັນໄດ້ວ່າທີ່ຂ້າພະເຈົ້ານຳສະເໜີໄປໃນວິດີໂອສອງສາມມື້ຂຶ້ນຫຼັງເນາະ ເສັ້ນທາງເສັ້ນນີ້ກໍຄືແມ່ນເປັນຖະໜົນທີ່ມີການຫຼິ້ນ ການກິນ ການທ່ຽວ ໃນການສະເຫຼີມສະຫຼອງບຸນປີໃໝ່ ກໍຄືມີການຈັດບູດກ່ຽວກັບຄອນເສີດຕ່າງໆເນາະ ກໍຖືໄດ້ວ່າຫຼາກຫຼາຍສີສັນ ປີນີ້ກໍຖືໄດ້ວ່າມ່ວນຊື່ນພໍສົມຄວນເນາະ. ບໍ່ວ່າແຕ່ຢູ່ໃນນະຄອນຫຼວງວຽງຈັນເນາະ ຢູ່ທີ່ຫຼວງພະບາງ, ຫຼວງນ້ຳທາ, ຄຳມ່ວນ, ສະຫວັນນະເຂດ, ຈຳປາສັກ ຈັ່ງຊີ້ເນາະ. ຟາກທາງກ້ຳຊ້າຍມືຂອງຂ້າພະເຈົ້ານີ້ ກໍຄືຈະແມ່ນເປັນບູດຂອງໄຮນີເກັນນັ້ນເອງເນາະ ທີ່ຂ້າພະເຈົ້ານຳສະເໜີໄປມື້ນັ້ນ ກໍເຕັມເນາະ. ມື້ວານນີ້ກໍຄົນຫຼາຍ ຂ້າພະເຈົ້າມາເກັບພາບບັນຍາກາດມື້ລ່າສຸດໃຫ້ທຸກທ່ານໄດ້ຮັບຊົມນຳກັນ. ມື້ນີ້ກໍເປັນແບບໜ້າມືຫຼັງມືເລີຍເນາະ ຟາກທາງກ້ຳດ້ານນີ້ທຸກຄົນ. ອັນນີ້ກໍຄືຈະແມ່ນເປັນບູດເບຍຄືກັນນີ້ ທາງດ້ານນີ້ເນາະ ງຽບເລີຍເນາະມື້ນີ້ ແບບບໍ່ມີຜູ້ຄົນຫຍັງເກີດຂຶ້ນເລີຍ ສອງຂ້າງທາງ. ນັບຕັ້ງແຕ່ຈຸດນີ້ໄປເນາະ ໄປຈົນສຸດພຸ້ນເລີຍ ສອງຂ້າງທາງນີ້ກໍຈະເຫັນໄດ້ວ່າເປັນຈຸດທີ່ມີຄອນເສີດເນາະ ຈຸດທີ່ມີການສັງສັນກັນຫຼາຍທີ່ສຸດເລີຍເນາະ ຖະໜົນເສັ້ນນີ້ທັງເສັ້ນເລີຍ ນີ້ສອງຂ້າງທາງນີ້. ມື້ນີ້ເພິ່ນກໍເຂົ້າມາເກັບມ້ຽນພື້ນທີ່ສະຖານທີ່ຕ່າງໆ ເປັນທີ່ຮຽບຮ້ອຍກັນແລ້ວເນາະ. ນີ້ຈຸດນີ້ສາມແຍກສີ່ແຍກນີ້ກໍຄືຈະມີບູດເບຍນັ້ນເອງເນາະ. ແຖວນີ້ເຮົາກໍຈະເຫັນວ່າເຕັມໄປມື້ຄືນນີ້ເນາະ ເພິ່ນເລີ່ມສະຫຼອງກັນມາຕັ້ງແຕ່ວັນທີ 14 15 16 ເນາະ ແຕ່ວ່າບ້ານເຮົານີ້ກໍຈະຫຼິ້ນກັນ ກໍຄືຈະມີຢູ່ 3 ວັນນັ້ນເອງເດີທຸກທ່ານເນາະ. ນີ້ຖະໜົນເສັ້ນນີ້ທີ່ເຮົາຈະອອກໄປຊື້ໄປສະໜາມບິນບໍ່ຈັ່ງຊີ້ ອັນນີ້ຟາກກັບນີ້ຄືກັນນີ້ ຮ້ານຄອນເສີດເນາະ ຈັດກັນເຕັມເລີຍ. ກໍຖືໄດ້ວ່າເປັນປາກົດການໃໝ່ເນາະ ທີ່ເກີດຂຶ້ນໃນນະຄອນຫຼວງວຽງຈັນ ທີ່ມີໃນປີນີ້ເນາະ ທີ່ເຫັນໄດ້ວ່າມີການຈັດກັນຢ່າງຍິ່ງໃຫຍ່. ກະບໍ່ຄາດຄິດເນາະວ່າຊິມີປາກົດການແບບນີ້ເນາະ ທີ່ເກີດຂຶ້ນໃນຂອງງານຄັ້ງນີ້ເນາະ ເພາະວ່າໄລຍະທີ່ຜ່ານມາຊິເຮົາກໍບໍ່ໄດ້ເຫັນວ່າໃນນະຄອນຫຼວງວຽງຈັນເຮົາເພິ່ນຈະມີແບບນີ້ ແລ້ວກໍຈະໄດ້ເຫັນມີຜູ້ຄົນອອກມາຫຼິ້ນມາທ່ຽວ. ຖ້າເຮົາອອກໄປຊື່ພຸ້ນກໍຈະແມ່ນອອກໄປໃສ່ສະໜາມບິນສາກົນວັດໄຕເນາະ. ຖ້າເຮົາລ້ຽວທາງກ້ຳຂວາມືກໍຈະແມ່ນອອກໄປໃສ່ເສັ້ນທາງແຄມຂອງ ຫຼືວ່າໄປໃສ່ຖະໜົນ ເສັ້ນທາງທີ່ຕິດກັນກັບຈຸດທີ່ເພິ່ນກຳລັງສ້າງ BRT ນັ້ນເອງເນາະ ຫຼືວ່າທຣານຊິດມໍເນາະ ກຳລັງມີການກໍ່ສ້າງຢູ່ ກໍຄືນັບຕັ້ງແຕ່ສີ່ແຍກໄຟແດງວັດອິນແປງເນາະ ໄປຈົນຮອດຮ້ານອາຫານຂອບໃຈເດີເນາະ. ດຽວຈະພາທຸກທ່ານມາເບິ່ງບັນຍາກາດໃນມື້ນີ້ເນາະ before after ເລີຍເນາະ ແບບວ່າບັນຍາກາດເປັນໜ້າມືກັບຫຼັງມືເລີຍເນາະ. ຟາກທາງກ້ຳຊ້າຍມືຂອງຂ້າພະເຈົ້ານີ້ກໍຄືຈະແມ່ນສີຫອມເນາະ ທີ່ເຮົາເຂົ້າໄປຖະໜົນສີຫອມ ເພິ່ນກຳລັງມີການກໍ່ສ້າງຢູ່ເສັ້ນທາງຢູ່ເນາະ. ປັດຈຸບັນນີ້ກະແລ້ວໄປໄດ້ໃນບາງສ່ວນແລ້ວເນາະ ບາງສ່ວນກະຍັງຢູ່ໃນການກໍ່ສ້າງຢູ່ ເພາະວ່າປັດຈຸບັນນີ້ໃນຂອບເຂດຂອງໂຄງການທີ່ເພິ່ນສ້າງເນາະ ກ່ຽວກັບຕົວເມືອງໃໝ່ຈັ່ງຊີ້ເນາະ ກໍຄືແມ່ນການສ້າງສະຖານີ BRT ເນາະ ການສ້າງເສັ້ນທາງຂອງ BRT ຈັ່ງຊີ້ ກະຍັງຢູ່ໃນການກໍ່ສ້າງຢູ່ໃນປັດຈຸບັນນີ້. ນີ້ ອັນນີ້ກໍຄືຈະເປັນສີ່ແຍກໄຟແດງ ກໍຄືຖ້າເຮົາຂີ່ອອກໄປຊື່ເລີຍ ກໍຈະແມ່ນໄປເສັ້ນທາງແຄມຂອງເນາະ. ຖ້າເຮົາລ້ຽວທາງກ້ຳຊ້າຍມືຈັ່ງຊີ້ ກໍຄືຈະແມ່ນອອກໄປໃສ່ວັດອິນແປງ ວັດອົງຕື້ເນາະ ອອກໄປໃສ່ທຳນຽບປະທານປະເທດ. ດຽວຈະພາທຸກທ່ານໄປເບິ່ງບັນຍາກາດຈຸດທີ່ມີການຫຼິ້ນກັນເດີທຸກທ່ານ. ມາບັນຍາກາດຕອນສວຍກໍຈະເປັນຟີລອີກແບບໜຶ່ງເນາະ ກາງຄືນກໍຈະເປັນຟີລອີກແບບໜຶ່ງ. ມື້ນີ້ສັງເກດເຫັນວ່ານັບແຕ່ທີ່ຂ້າພະເຈົ້າຂັບລົດເຂົ້າມາໃນຕົວເມືອງ ແມ່ນຍັງມີບັນຍາກາດທີ່ວ່າງຽບຫຼາຍເນາະ. ຖືວ່າຍັງມີບາງທ່ານເນາະທີ່ເດີນທາງກັບບ້ານເນາະ ໄປຕ່າງແຂວງຈັ່ງຊີ້ເນາະ ກໍຍັງບໍ່ທັນໄດ້ເດີນທາງກັບມາ. ກໍຄືມື້ນີ້ເນາະ ບາງຫ້ອງການຈັ່ງຊີ້ ເພິ່ນກໍຈະເຂົ້າວຽກແລ້ວເນາະ ໃນມື້ນີ້. ບາງຫ້ອງການກໍຄືອາດຈະເລີ່ມວຽກໃນມື້ອື່ນ ວັນທີ 18 19 ໄປປະມານນີ້ເນາະ ທີ່ເຂົ້າວຽກກັນ. ນີ້ເນາະທຸກຄົນ ຈະສັງເກດເຫັນວ່າຟາກທາງກ້ຳດ້ານນັ້ນເນາະ ເພິ່ນມີການເທຄອນກຣີດເນາະ ເທເສັ້ນທາງໃໝ່ ກໍຄືຈຸດນັ້ນເອງ ຟາກທາງດ້ານຂອງຕົ້ນໄມ້ໃຫຍ່ນັ້ນເອງເນາະ. ສຳລັບຈຸດນີ້ກໍຄືຈະແມ່ນເປັນເສັ້ນທາງເນາະ ທີ່ເພິ່ນຈະໃຫ້ລົດເມ BRT ແລ່ນເນາະ ແລ້ວກໍຈະກາຍເປັນຖະໜົນສີຟ້າເນາະ ທີ່ຂ້າພະເຈົ້າເຄີຍນຳສະເໜີໄປ. ແລ້ວໃນໄລຍະ 3 ມື້ທີ່ຜ່ານມາເນາະ ຖະໜົນເສັ້ນນີ້ກໍແມ່ນເປັນເສັ້ນທີ່ໃຊ້ໃນການສະເຫຼີມສະຫຼອງບຸນປີໃໝ່ລາວ 2025 ເນາະ ກໍຄື 13 14 15 16 ເນາະ. ແຕ່ວ່າຢູ່ລາວເຮົາມື້ແທ້ໆເລີຍເນາະ ທີ່ຄືກຳນົດຈັ່ງຊີ້ກໍແມ່ນ 14 ຫາ 16 ນັ້ນເອງເນາະ ເປັນເວລາ 3 ວັນເນາະ. ອັນນີ້ ຖ້າວ່າເຮົາຈະເດີນທາງມາເສັ້ນທາງເສັ້ນນີ້ເນາະ ກະພົບຄວາມຫຍຸ້ງຍາກແດ່ເນາະ ແລ້ວກະໄດ້ລະມັດລະວັງແດ່ໃນຊ່ວງໄລຍະນີ້ເນາະ ເພາະວ່າເພິ່ນກະຍັງຢູ່ໃນການກໍ່ສ້າງເນາະ ສຳລັບເສັ້ນທາງດັ່ງກ່າວນີ້ ທັງເສັ້ນແຍກເລີຍເນາະທຸກທ່ານເນາະ ບໍ່ໄດ້ມີສະເພາະຕັ້ງແຕ່ເສັ້ນນີ້ເດ້. ຈະສັງເກດເຫັນວ່າຟາກທາງນິ້ວກ້ຳຊ້າຍກັບກ້ຳຂວາເນາະ ຈັ່ງຊີ້ ກະຍັງຢູ່ໃນການກໍ່ສ້າງຢູ່ ໃນການວາງທໍ່ລະບາຍນ້ຳ ແລ້ວກະມີການຂະຫຍາຍໃນສ່ວນຂອບທາງເພີ່ມຕື່ມອີກເນາະ. ຖືວ່າຈົບໄປໃນບຸນໃຫຍ່ປາງໃຫຍ່ແບບນີ້ເນາະ ແລ້ວກະຕໍ່ຈາກບຸນປີໃໝ່ລາວໄປ ແລ້ວກະຄືຈະແມ່ນບຸນບັ້ງໄຟເດີເນາະ ບັດນີ້ທຸກທ່ານເນາະ. ບຸນບັ້ງໄຟນີ້ຈະແມ່ນດັງໆ ກໍຄືທາງໃຕ້ ໃນວຽງຈັນ ກະແຂວງວຽງຈັນ ໃນນະຄອນຫຼວງກໍຄືຊິບໍ່ປານໃດແລ້ວເນາະ ດຽວນີ້. ນີ້ກໍຄືຈະຍາກແດ່ໜ້ອຍໜຶ່ງເນາະ ໃນການນຳໃຊ້ເສັ້ນທາງນີ້ ກໍຕ້ອງໄດ້ລະມັດລະວັງຕື່ມ ເພາະວ່າສາມາດ ມັນໃຊ້ໄດ້ເລນດຽວນັ້ນເອງ. ນີ້ ນັບຕັ້ງແຕ່ຈຸດນີ້ໄປເລີຍທຸກທ່ານ ໜ້າວັດອົງຕື້ໄປເລີຍ ຍາວໄປເລີຍເນາະ ໄປຈົນສຸດຂອບໃຈເດີ ທາງດ້ານໜ້າຂອງທຳນຽບປະທານປະເທດເລີຍ ກໍຄືມີການຫຼິ້ນກັນ ຫຼິ້ນຄອນເສີດກັນເນາະ ເຕັມເລີຍເນາະ ແຖວນີ້. ນີ້ ຟາກກັບນີ້ກໍຄືຈະແມ່ນວັດອົງຕື້ ນີ້ທຸກທ່ານ ນີ້ບັນຍາກາດເນາະ. ອັນນີ້ຈະແມ່ນເປັນໂຄງການເນາະ ທີ່ເພິ່ນຈະສ້າງເປັນສະຖານີທຣານຊິດມໍເນາະ ເປັນສະຖານີໃຫຍ່ຂອງລົດເມ BRT ນັ້ນເອງເນາະ ຫຼືວ່າລົດເມໄຟຟ້າ ລົດເມທີ່ຈະເອົາມານຳໃຊ້ໃນປີໜ້າເນາະ ເພາະວ່າປີນີ້ເພິ່ນກໍຍັງຢູ່ໃນການກໍ່ສ້າງສະຖານີຕ່າງໆເນາະ. ນີ້ບັນຍາກາດກໍຈະງຽບໄປເລີຍເນາະ ກົງກັນຂ້າມກັບມື້ວານມື້ກ່ອນເລີຍເນາະ ທີ່ຈະເຫັນສີສັນ ແລະ ບັນຍາກາດຄ່ອນຂ້າງວ່າຈະຄຶກຄື້ນກັນພໍສົມຄວນເນາະ. ເສັ້ນທາງເສັ້ນນີ້ມີການຫຼິ້ນນ້ຳ ມີການເຮັດຄອນເສີດກັນເນາະ ສອງຂ້າງທາງ ມີການເຮັດບູດຕ່າງໆເລີຍ. ດຽວຈະພາທຸກທ່ານໄປເບິ່ງບັນຍາກາດອ້ອມຮອບໃນຕົວເມືອງຂອງເຮົາເນາະ. ຖະໜົນເສັ້ນນີ້ໄປຈົນຮອດພຸ້ນແຫຼະ ອ້ອມຈຸດຕ່າງໆໄປເລີຍທຸກທ່ານ. ນີ້ຟາກທາງກ້ຳດ້ານຊ້າຍມືຂອງຂ້າພະເຈົ້ານີ້ກໍຄືຈະແມ່ນເປັນນ້ຳພຸ ນີ້ຟາກທາງດ້ານນີ້ ນີ້ເນາະ ກິໂລແມັດທີ 0 ນ້ຳພຸນັ້ນເອງ. ບັນຍາກາດໃນຊ່ວງນີ້ກໍຈະເຫັນມີເປັນຕົ້ນໄມ້ສີຂຽວເນາະ ອ້ອມຮອບຕົວເມືອງຂອງເຮົາເລີຍ ກໍຄືເປັນຕົ້ນຫຳງົວ. ເຮົາອອກໄປຊື່ກໍຈະແມ່ນໄປພຸ້ນແຫຼະເນາະ ວັດສີສະເກດ ວັດສີເມືອງພຸ້ນແຫຼະເນາະ ທາງດ້ານນັ້ນ. ນີ້ ຈຸດນີ້ຄືກັນເນາະ ເພິ່ນກໍຈະມີການຂະຫຍາຍໃນສ່ວນຂອງຂອບທາງ ຟາກກັບດ້ານນັ້ນເນາະ ຂະຫຍາຍເສັ້ນທາງໃໝ່ຕື່ມ. ທາງດ້ານໜ້າຂອງຂ້າພະເຈົ້ານີ້ກໍຄືຈະແມ່ນເປັນທຳນຽບປະທານປະເທດເນາະ ທາງດ້ານນີ້ ຫຼືວ່າຫໍຄຳນັ້ນເອງ. ມື້ນີ້ກໍຈະມີບາງຫ້ອງການ ບາງອົງການເນາະ ທີ່ເພິ່ນເຮັດວຽກ, ບາງຫ້ອງການກໍຍັງພັກກັນຢູ່ ກໍຍັງບໍ່ທັນໄດ້ເຮັດປົກກະຕິເນາະ, ບັນຍາກາດຍັງຮູ້ສຶກງຽບໆຢູ່ໃນຕົວເມືອງຂອງເຮົາ. ອັນນີ້ຈະແມ່ນເປັນວັດສີສະເກດເນາະ ຫຼືວ່າຫໍພິພິທະພັນສີສະເກດເນາະ ຟາກທາງດ້ານນີ້. ທາງກ້ຳຊ້າຍມື ກ້ຳຂວາມືກໍຄືຈະແມ່ນເປັນຫໍພະແກ້ວເນາະທຸກທ່ານ. ເສັ້ນທາງເສັ້ນນີ້ຂ້າພະເຈົ້າມັກ ມັນເປັນເສັ້ນທາງທີ່ເອີ້ນວ່າສີຂຽວແບບນີ້ແຫຼະເນາະ. ໄຟແດງຈຸດນີ້ບໍ່ໄດ້ເນາະ. ທາງກ້ຳຂວາມືກໍຄືຈະແມ່ນເປັນໂຮງໝໍມະໂຫສົດ. ໃນວິດີໂອທີ່ຜ່ານມາ ຂ້າພະເຈົ້າກໍໄດ້ນຳສະເໜີເນາະ ກ່ຽວກັບບັນຍາກາດພາຍຮອບນອກເນາະ ຂອງໂຮງໝໍມະໂຫສົດນີ້ ມັນໃຫ້ຄວາມຮູ້ສຶກເຢັນສະບາຍເນາະ ມາເສັ້ນທາງເສັ້ນນີ້. ເສັ້ນທາງເສັ້ນນີ້ເພິ່ນຈະບໍ່ໄດ້ຫຼິ້ນເນາະ ປີໃໝ່ແຖວນີ້ມັນຈະບໍ່ແມ່ນໂຊນຫຼິ້ນເນາະ. ໂຊນຫຼິ້ນກໍຄືທີ່ຈຸດທີ່ຂ້າພະເຈົ້ານຳສະເໜີໄປຫວ່າງກີ້ນີ້ເນາະ ກໍຄືເສັ້ນທາງສຸພານຸວົງ ເສັ້ນທາງຕົວເມືອງຈຸດນັ້ນເນາະ. ແລ້ວກໍຈະມີອີກເສັ້ນໜຶ່ງ ກໍຄືເສັ້ນທາງສີຫອມໄປ ລົດຍັງເຂົ້າບໍ່ໄດ້ເນາະ ເພາະວ່າເພິ່ນຍັງຢູ່ໃນການກໍ່ສ້າງຢູ່. ດຽວຈະພາທຸກທ່ານອອກມາໃນຮອບຈຸດນີ້ເນາະ ມາເບິ່ງບັນຍາກາດໃນຈຸດນີ້ຕື່ມອີກເນາະ. ໂດຍສະເພາະກໍຄືເສັ້ນທາງທີ່ຈະແລ່ນອອກໄປໃສ່ແຄມທາງແຄມຂອງ ປັດຈຸບັນນີ້ ມື້ນີ້ເປັນວັນ ພາບບັນຍາກາດເນາະ ວັນທີ 17 ເມສາ 2025 ເນາະ ເປັນມື້ຫຼັງບຸນປີໃໝ່ ສີເມືອງນີ້ກໍເປັນອີກວັດໜຶ່ງເນາະ ທີ່ມີຜູ້ຄົນນີ້ເພິ່ນມາຫຼາຍເນາະ ມື້ບຸນປີໃໝ່ກໍໄດ້. ສຳລັບຖະໜົນເສັ້ນນີ້ ເຮົາກໍຈະອອກຂາທີ່ໄປຊື່ ເຮົາກໍຈະໄປຂົວມິດຕະພາບລາວໄທແຫ່ງທີ 1 ເນາະ ວຽງຈັນ ໜອງຄາຍ ຈັ່ງຊີ້ເນາະ. ອັນນີ້ກໍຄືຈະແມ່ນເປັນບ້ານທາດດຳ ບ້ານທາດຂາວເນາະ ທຸກທ່ານເນາະ ບ້ານທາດດຳເນາະ ເປັນບ້ານທາດຂາວ. ຖ້າຂີ່ອອກໄປຊື່ກໍຄືຈະແມ່ນໄປທ່າເດື່ອ ໄປອັນນັ້ນ ອອກໄປພຸ້ນເລີຍ. ບາງທ່ານນີ້ຫາກະຕື່ນມາເນາະ ລ້າງຖະໜົນຫົນທາງ ຍັງງອມກັນຢູ່ ເພາະວ່າໜັກພໍສົມຄວນເນາະ. ຂ້າພະເຈົ້າສັງເກດເຫັນວ່າໃນຊ່ວງທີ່ເພິ່ນມີການສະເຫຼີມສະຫຼອງນີ້ ຜູ້ຄົນນີ້ຄ່ອນຂ້າງວ່າຈະເຕັມທີ່ເນາະ ກັບງານແບບນີ້ເນາະ. ອາດຈະມີການພັກໄປເບິດອາທິດນີ້ເລີຍ ເພາະວ່າມື້ນີ້ກະເປັນມື້ວັນພະຫັດເນາະ ພັກຈົນຮອດມື້ວັນສຸກ ວັນເສົາ ວັນອາທິດຈັ່ງຊີ້ ແລ້ວກະມື້ວັນຈັນກະຄືການເຂົ້າມາວຽກປົກກະຕິ. ດຽວພາທ່ານເຂົ້າມາເບິ່ງເສັ້ນທາງເສັ້ນນີ້ ບັນຍາກາດຈຸດນີ້ເພິ່ນກະມີການຫຼິ້ນກັນເຕັມທີ່ໄດ໋ທຸກທ່ານເນາະ. ເສັ້ນທາງລຽບແຄມຂອງເຮົານີ້ ມັນຈະມີເສັ້ນທາງຂາຂຶ້ນແລ້ວກໍຂາລົງເດີທຸກທ່ານ. ຖ້າວ່າເຮົາບໍ່ລຶ້ງເສັ້ນທາງ ບໍ່ລຶ້ງກະເບິ່ງຕາມປ້າຍ ຫຼືວ່າເບິ່ງຕາມຜູ້ຄົນທີ່ເພິ່ນສັນຈອນກະໄດ້ເນາະ. ໃຫ້ລະມັດລະວັງໃນສ່ວນທີ່ເອີ້ນວ່າຂາຂຶ້ນຂາລົງນີ້ແຫຼະທຸກທ່ານເນາະ. ທາງດ້ານໜ້ານັ້ນກະຄືຈະແມ່ນເປັນກະຊວງສາທາລະນະສຸກເນາະ ຟາກທາງດ້ານໜ້າຂອງໂຮງແຮມດອນຈັນພາເລດເນາະ ກົງກັນຂ້າມກັບຂ້າພະເຈົ້ານີ້ນະ ຟາກທາງດ້ານນີ້ ນີ້ເນາະ. ອັນນີ້ກໍຄືຈະແມ່ນທາງເຂົ້າທາງຂອງໂຮງແຮມດອນຈັນພາເລດນັ້ນເອງ ເປັນໂຮງແຮມດັງເນາະ ຂອງວຽງຈັນໃນແຕ່ກ່ອນເນາະ. ແຕ່ວ່າປັດຈຸບັນນີ້ກໍມີຫຼາຍແລ້ວແຫຼະເນາະ ສຳລັບໂຮງແຮມທີ່ພັກຈັ່ງຊີ້ເນາະ ມັນໃຫ້ເຮົາເລືອກໄດ້ຫຼາຍເນາະ. ປະເພນີຂອງລາວເຮົາຈັ່ງຊີ້ ຖ້າວ່າເປັນມື້ບຸນປີໃໝ່ເນາະ ບຸນປີໃໝ່ລາວຈັ່ງຊີ້ເນາະ 14 15 16 ເນາະ ເຂົ້າວັດເຮັດບຸນເນາະ ສົງນ້ຳພະຈັ່ງຊີ້. ມື້ນີ້ວັນທີ 17 ນີ້ເນາະ ຢູ່ທີ່ຫຼວງພະບາງນີ້ ເພິ່ນກໍຈະເອົາພະບາງເນາະ ລົງເນາະ ເພື່ອໃຫ້ຫົດສົງ. ນີ້ທາງດ້ານໜ້ານີ້ ຟາກທາງກ້ຳຂວາມືຂອງຂ້າພະເຈົ້ານີ້ ກໍຄືຈະແມ່ນເປັນໂຮງໝໍມະໂຫສົດເນາະ ເປັນອາຄານໃໝ່ທີ່ເພິ່ນສ້າງຫາກໍສຳເລັດໄປ ແລ້ວກໍເປີດນຳໃຊ້ໄປໃນເມື່ອບໍ່ດົນມານີ້ເອງເນາະ. ອັນນີ້ກໍເປັນອີກໜຶ່ງຖະໜົນຂອບເຂດພື້ນທີ່ໃນໃຈກາງເມືອງເນາະ ທີ່ມີຕົ້ນໄມ້ຫຼາຍເນາະ ແລ້ວກໍເປັນຂອບເຂດພື້ນທີ່ສວນສາທາລະນະເນາະ ທີ່ວ່າໃຫຍ່ໃນໃຈກາງເມືອງຂອງເຮົາເລີຍ. ອັນນີ້ຈະແມ່ນຢູ່ທາງດ້ານຫຼັງເນາະ ຂອງຫໍຄຳນັ້ນເອງເນາະ ຟາກທາງດ້ານນີ້. ອັນນີ້ກໍຄືຈະແມ່ນທາງດ້ານຫຼັງຫໍຄຳເນາະ ສ່ວນນີ້ ແຕ່ວ່າໃນສ່ວນຟາກທາງກ້ຳດ້ານນີ້ ກໍຄືຈະແມ່ນເປັນສວນສາທາລະນະທີ່ວ່າໃຫຍ່ທີ່ສຸດໃນນະຄອນຫຼວງ ກໍຄືສວນເຈົ້າອະນຸວົງນັ້ນເອງ. ນີ້ພື້ນທີ່ສີຂຽວເນາະ ຝົນຕົກເມື່ອບໍ່ຫຼາຍເນາະທຸກທ່ານ ບໍ່ເຖິງຂັ້ນວ່າຕົກແຮງເນາະ ຄືກັນກັບຢູ່ແຂວງອື່ນ. ແຂວງອື່ນນີ້ເພິ່ນສະເຫຼີມສະຫຼອງບຸນປີໃໝ່ໄປນຳ ຝົນຕົກໄປນຳເນາະ ແຕ່ວ່າຢູ່ທີ່ວຽງຈັນນີ້ບໍ່ຕົກ. ອັນນີ້ຈະແມ່ນເປັນໂຮງແຮມລ້ານຊ້າງເນາະ ເພິ່ນສ້າງໃໝ່ ເພິ່ນທຸບອາຄານເກົ່າແລ້ວກໍສ້າງໃໝ່ນັ້ນເອງ. ນີ້ເສັ້ນທາງເສັ້ນນີ້ ບັນຍາກາດນີ້ກໍໜ້າວັດຈັນເນາະ ທາງດ້ານນີ້ກໍໄດ້ ບັນຍາກາດຕອນສວຍມື້ປົກກະຕິເນາະ ກໍຄືບໍ່ມີຫຍັງເກີດຂຶ້ນເລີຍ ເບິ່ງແລ້ວກໍຄືແບບບັນຍາກາດທົ່ວໆໄປເລີຍເນາະ. ແຕ່ວ່າຍາມຄ່ຳແລງອີກໜ້ອຍໜຶ່ງເນາະ ແຖວນີ້ເພິ່ນກໍຈະມີຕະຫຼາດກາງຄືນຈັ່ງຊີ້ເນາະ ຢູ່ໃນເສັ້ນທາງເສັ້ນນີ້. ຟາກທາງດ້ານໂຊນທາງດ້ານນີ້ ດຽວຈະພາທຸກທ່ານໄປເບິ່ງເດີ ເປັນຈຸດໄຮໄລສຳຄັນ ແລ້ວກໍເປັນຈຸດໄຮໄລຫຼັກເນາະ ຂອງໃນການສະເຫຼີມສະຫຼອງບຸນປີໃໝ່ ກໍຄືຈະມີບູດເບຍຂະໜາດໃຫຍ່ເນາະ